ຕັດພາບມາຢູ່ທາງສາວລີກັບລູກໆເນາະ. ສະບາຍດີທີໜຶ່ງ. ສະບາຍດີ. ໂດຍ ມື້ນີ້ພາກັນເປັນຫຍັງຄືຕິດຂາວໆນະ? ມັນເຈັບໄຂ້. ຮະ? ເຈັບໄຂ້. ມັນເປັນຫຍັງນະ? ລູກຂ້ອຍມັນເຈັບໄຂ້. ໂອ້ ມັນເຈັບໄຂ້. ໂດຍ. ດີແລ້ວບໍ່? ບໍ່. ກິນຢາແລ້ວໜຶ່ງ. ຢາແຕ່ເຊົ້ານີ້. ໂອ້ ໂອເຄ ຊື້ຢາແລ້ວກໍຢາແລ້ວເນາະ ຊື້ຢາແລ້ວ. ອັນນັ້ນ ຊ່າງທີ່ວ່າເພິ່ນເອົາເສົາໄວ້ຫັ້ນນະ ຮູ້ບໍ່ເຮືອນນະ? ຮູ້. ແຕ່ໄກບໍ່? ໄກ ມັນບໍ່ເລິກ. ຮະ? ໄກ. ມັນບໍ່ຫຍັງນະ? ມັນບໍ່ເຫິງ. ມັນບໍ່ເຫິງ. ໂດຍ ມັນໄກ. ມັນໝາຍຄວາມວ່າຈັ່ງໃດ? ມັນບໍ່ເຫິງ. ໂດຍ. ມັນບໍ່ເຫິງນີ້ຄືຫຍັງນະ? ມັນບໍ່ເຫິງ. ເຮືອນລາວໄກແຕ່ມັນບໍ່ເຫິງ. ໂດຍ. ໄປນີ້ບໍ່ເຫິງ. ໂດຍ. ໄປ. ໂອເຄ ພີ່ນ້ອງເອີຍເນາະ ກັບສະບາຍດີພໍ່ແມ່ພີ່ນ້ອງເນາະ ເບິດສູ່ຜູ້ສູ່ຄົນ ພີ່ນ້ອງເອີຍເນາະ. ກໍຍິນດີເຂົ້າສູ່ຊ່ອງຢູທູບ ເບົາຫຼ້າສາຍບຸນຄຸນນະທຳຄືເກົ່າ ພີ່ນ້ອງເອີຍ ເຊັ່ນເກົ່າເຊັ່ນເຄີຍ ພີ່ນ້ອງ. ທັກທາຍສະບາຍດີ FC ທາງຝັ່ງໄທ ແລະ FC ທາງຝັ່ງລາວ ແລະ FC ທາງຕ່າງປະເທດນຳເດີ ພີ່ນ້ອງເອີຍ ທີ່ຮັບຊົມເບົາຫຼ້າຢູ່ເນາະ. ມື້ນີ້ກະມາຕິດຕາມເບິ່ງທາງຄອບຄົວສາວລີຄືເກົ່າ ພີ່ນ້ອງເນາະ. ຫຼັງຈາກມື້ວານນີ້ ຊ່າງມາສົ່ງໄມ້ອີ່ຫຍັງແລ້ວເນາະ ຊ່າງໄມ້ເພິ່ນເຮັດຫຼັງຄານ້ຳບາດານເນາະ ເພິ່ນກະບໍ່ມາມື້ນີ້ ເພິ່ນວ່າມື້ອື່ນເພິ່ນວ່າເນາະ ພີ່ນ້ອງ ເພິ່ນຄາວຽກເນາະ ກໍເລີຍວ່າເຂົ້າມາຕິດຕາມເບິ່ງສູ່ເພິ່ນຊື່ໆເນາະ ພີ່ນ້ອງເນາະ. ນີ້ ທາງອັນລູກສາວເພິ່ນ ບໍ່ວ່າເຮັດຫຍັງອັນນີ້ ບຸດສະດີ ເຮັດຫຍັງບຸດສະດີນະ? ສະບາຍດີ. ສະບາຍດີ. ເຮັດຫຍັງວະ? ກິນສົ້ມ. ໂອ້ ກິນສົ້ມ ພີ່ນ້ອງເອີຍເນາະ. ນີ້ ພີ່ນ້ອງ ຕັດພາບມາຢູ່ທາງສາວລີກັບລູກໆເນາະ. ສະບາຍດີທີໜຶ່ງ. ສະບາຍດີ. ໂດຍ ມື້ນີ້ພາກັນເປັນຫຍັງຄືຕິດຂາວໆນະ? ມັນເຈັບໄຂ້. ຮະ? ເຈັບໄຂ້. ມັນເປັນຫຍັງນະ? ລູກຂ້ອຍມັນເຈັບໄຂ້. ໂອ້ ມັນເຈັບໄຂ້. ໂດຍ. ດີແລ້ວບໍ່? ບໍ່. ກິນຢາແລ້ວໜຶ່ງ. ຢາແຕ່ເຊົ້ານີ້. ໂອ້ ໂອເຄ ຊື້ຢາແລ້ວກໍຢາແລ້ວເນາະ ຊື້ຢາແລ້ວ. ອັນນ່າ ໄຊພອນເດ້ສະ ບໍ່ໄດ້ເປັນບໍ່? ບໍ່. ບໍ່ເປັນເນາະ. ໂດຍ. ບັດລູກສາວອີກຄົນໜຶ່ງໄປໃສ? ລູກສາວຄົນໜຶ່ງ. ຮະ? ບໍ່ຈັກ. ບໍ່ຈັກ. ໂດຍ. ບໍ່ຈັກ. ມື້ນີ້ກະວ່າຢາກໃຫ້ພາໄປເບິ່ງ ອັນນ່າ ຊ່າງທີ່ວ່າເພິ່ນເອົາເສົາໄວ້ຫັ້ນນະ ຮູ້ບໍ່ເຮືອນນະ? ຮູ້. ແຕ່ໄກບໍ່? ໄກ ມັນບໍ່ເລິກ. ຮະ? ໄກ. ມັນບໍ່ຫຍັງນະ? ມັນບໍ່ເຫິງ. ມັນບໍ່ເຫິງ. ໂດຍ ມັນໄກ. ມັນໝາຍຄວາມວ່າຈັ່ງໃດ? ມັນບໍ່ເຫິງ. ໂດຍ. ມັນບໍ່ເຫິງນີ້ຄືຫຍັງນະ? ມັນບໍ່ເຫິງ. ເຮືອນລາວໄກແຕ່ມັນບໍ່ເຫິງ. ໂດຍ. ໄປນີ້ບໍ່ເຫິງ. ໂດຍ. ໄປ ໂອ້ໂຫ ຮູ້ຢູ່ບໍ່ແມ່ນເຮືອນ ຍ່າງໄປໄດ້ບໍ່ນີ້? ໄປ. ຫຶ? ໄກເຕີບ ບ້ານໃໝ່. ບ້ານໃໝ່ນີ້. ຢູ່ໃນໂນນພຸ້ນເນາະ. ໂດຍ. ໂອ້ ມັນບໍ່ເຫິງ ມັນກໍເຫິງຫັ້ນແຫຼ້ວ ສະແດງວ່າ 3-4 ຫຼັກບໍ່ເຫິງແລ້ວໃດ. ໂດຍ ແມ່ນແລ້ວ. ມັນກໍເຫິງຫັ້ນແຫຼະ ຍ່າງໄປກໍຫ້ວຍ ໂດຍ 10-20 ນາທີຢູ່ແລ້ວເນາະ. ໂດຍ. ເອົ້າ ເວລາຊິຂີ່ຈັກໄປຕາມເພິ່ນຈັກໜ້ອຍ ພີ່ນ້ອງເອີຍເນາະ. ພາກັນ ໄດ້ຫຍັງກິນເຂົ້າແລງມື້ນີ້? ບໍ່ມີແນວກິນ ລູກຫຼານມັນເຈັບໄຂ້ ມັນພາໄປຫຍັງ. ອໍ ກໍເລີຍບໍ່ໄດ້ໄປ. ໂດຍ. ບໍ່ໄດ້ອອກໄປຫາກິນ. ໄປແຕ່ເຊົ້ານີ້. ອໍ ໄປແຕ່ຕອນເຊົ້າເນາະ. ໂດຍ. ອໍ ລູກຫຼານມັນເຈັບໄຂ້. ໂດຍ. ໄດ້ພະຍາດເນາະ. ໂດຍ. ກໍເລີຍບໍ່ໄດ້ໄປໃສ ຫາຢູ່ຫາກິນເນາະ. ໂດຍ. ໄປແຕ່ເຊົ້ານີ້ ໄປຫາໜໍ່ໄມ້ ບໍ່ມີແນວຫາ ກໍຫານຳໜໍ່ໄມ້ຄູ່ມື້ຄູ່ມື້. ຫາໜໍ່ໄມ້ຄູ່ມື້. ໂດຍ. ຫາຢ່າງອື່ນບໍ່ໄດ້ວ່າຊະ? ບໍ່ ຍັງບໍ່ໄດ້ ໄດ້ແຕ່ໄຂ່ມົດແດງກໍໄດ້ ຄັນໄປຫາກໍມັນບໍ່ຫຼາຍ. ໂອ້ ກໍຫາແຍ່ໄຂ່ມົດແດງຫັ້ນແຫຼະນຳແດ່ ສະຫຼັບມື້. ໂດຍ. ຍາມນີ້ກະແກງໄຂ່ມົດແດງໃສ່ຂີ້ເຫຼັກ ກໍແຊບເດ້ເນາະ. ເຮົາຈັກຫາ ມື້ອື່ນຄືຊິໄປ ຄັນລູກຂ້ອຍດີກໍຂ້ອຍຊິໄປ. ເອີ ຊິໄປຫາ. ໂດຍ. ເພາະວ່າມື້ນັ້ນເພິ່ນແກ່ເສົາມາໃຫ້ແລ້ວ ແຕ່ເຮົາບໍ່ທັນໄດ້ມີເງິນຈ່າຍ ເພິ່ນເອົາກັບຄືນເນາະ ເສົາເນາະ. ໂດຍ ແມ່ນແລ້ວ. ເລີຍວ່າໃຫ້ເພິ່ນມາສົ່ງມື້ນີ້ ແຕ່ບໍ່ຮູ້ເຮືອນເພິ່ນ. ໂດຍ. ທາງຊ່າງຫັ້ນແຫຼະ. ຂ້ອຍກໍຮູ້ເຮືອນພາຍອກ ເນາະ. ໂດຍ. ແຕ່ລາວຢູ່ເຮືອນບໍ່ ກ້າວະ? ຢູ່ເຮືອນ. ເອີ ຢູ່ເຮືອນ. ໂດຍ. ລູກ ພໍ່ນີ້ກໍຢາກເຮັດ. ລູກຊາຍລາວຮູ້ບໍ່? ລູກຊາຍເຈົ້ານີ້ຮູ້ບໍ່ເຮືອນລາວ? ບໍ່ ມັນບໍ່ຮູ້ ມັນບໍ່ເຄີຍໄປ. ມີແຕ່ເຈົ້າເຄີຍໄປ. ຂ້ອຍກໍເຄີຍໄປ ລູກຜູ້ກົກນີ້ກໍເຄີຍໄປ. ເຄີຍໄປເນາະ. ໂດຍ. ເຈົ້າເຄີຍໄປບໍ່ເຮືອນນັ້ນນະ? ເຮືອນນັ້ນຊ່າງໄມ້ ເຮືອນພໍ່ຍໍ. ເຮືອນພໍ່ຍໍ. ບໍ່ເຄີຍເນາະ. ສະນັ້ນກະ ດຽວຊິ ອັນນ່າ ໄປຫາເພິ່ນຈັກໜ່ອຍເນາະ ຫຼັງຈາກຄຸຍກັບເຈົ້າແລ້ວ. ໂດຍ. ດຽວຊິໂທສັ່ງໄມ້ນຳເພິ່ນ ໃຫ້ເພິ່ນເອົາເສົາມາເລີຍ. ໂດຍ. ເສົາແລ້ວກະ ທາງວາລະກໍໄດ້ສັ່ງໄມ້ໄວ້ແລ້ວເນາະ ທາງພຸ້ນ. ໂດຍ. ກໍມີແຕ່ວ່າ ຟັງເບິ່ງອີກສອງສາມມື້ ເຂົາກໍຊິມາສົ່ງໄມ້ແລ້ວບັດນີ້ເດີ. ໂດຍ. ສົ່ງໄມ້ແລ້ວກໍເລີ່ມເຮັດເລີຍແລ້ວບັດນີ້ເນາະ. ໂດຍ ແມ່ນແລ້ວ. ເລີ່ມເຮັດເຮືອນເລີຍເນາະ. ໂດຍ. ເພາະວ່າເຮົາເຂົ້າມາຢ້ຽມຄູ່ມື້ເນາະ. ໂດຍ. ເພາະວ່າຖ້າບໍ່ໄດ້ມາສອງສາມມື້ນີ້ ຈັກໜ່ອຍຄິດເຖິງອັນພໍ່ຕູ້ແມ່ຕູ້ໄຫ້. ໂອ້ຍ ຂ້ອຍກໍຄິດເຖິງແມ່ຕູ້ພໍ່ຕູ້. ເຈົ້າກໍບໍ່ໄດ້ມາ ຂ້ອຍກໍເບິ່ງໄປຮູບແມ່ຕູ້ກໍພໍໃຈ. ພໍໃຈເອີຍ. ໂດຍ. ເອີ ຂ້ອຍວ່າຊິອັດອັນນ່າຮູບນັ້ນມາໃຫ້ເຈົ້າ ຊິເອົາບໍ່? ຮູບແມ່ທ່ອນແກ້ວ. ໂອ້ຍ ຂ້ອຍກໍຢາກໄດ້ແຕ່ເຫິງແລ້ວ. ຢາກໄດ້ບໍ່? ໂດຍ. ເອີ ດຽວຊິອັດອອກມາເດີ. ໂດຍ. ເນາະ ເອົາມາອີກອັນໜຶ່ງ. ໂດຍ ກໍຢາກໄດ້ໃບຮູບແມ່ທ່ອນແກ້ວ. ຂ້ອຍກໍຢາກໄດ້ອີ່ຫຼີເນາະ ອັນນີ້ກໍໄດ້ໃບຮູບແມ່ຕູ້ພໍ່ຕູ້ກໍຈົນ ສ່ຳແມ່ຂ້ອຍເອງ. ໂດຍ ໂດຍ ໂດຍ. ຂ້ອຍເບິ່ງຈົນຕະຫຼອດ. ເອີ ເບິ່ງ ແມ່ຮູບແມ່ຕູ້ພໍ່ຕູ້. ເບິ່ງແລ້ວຈົນບໍ່ມີກຳລັງໃຈມື້ນະ. ມີກຳລັງໃຈ. ບໍ່ ມື້ທີ່ຂ້ອຍບໍ່ໄດ້ມາຫາ ອັນມີຂອງກິນກໍບໍ່ມີກຳລັງໃຈ. ໂດຍ. ຈະເວົ້າຫາ. ໂດຍ. ເນາະ. ມີເຄື່ອງກິນກະ ມັນມາເຫັນເຈົ້າມາກະບໍ່ມີກຳລັງໃຈ. ໂອ້ ຄິດວ່າມີເຄື່ອງກິນແຫຼະ ບໍ່ເຫັນຂ້ອຍມາແຫຼະ ອັນນັ້ນ ແບບວ່າຊິເອົາເຄື່ອງກິນມາໃຫ້ຂ້ອຍດອກ ແທ້ບໍ່ມີກຳລັງໃຈ. ໂດຍ. ໂອ້ຍ ພີ່ນ້ອງເອີຍເນາະ. ໂດຍ. ຖ້າບໍ່ເຫັນອັນຂ້ອຍມາກໍພາກັນລູກພາເຕົ້າກິນ. ໂດຍ. ແຮ່ງດີແຫຼະ ເພາະວ່າຂ້ອຍບໍ່ໄດ້ມາ ຂ້ອຍກະຍັງສະບາຍໃຈແມ່ນບໍ່? ເຈົ້າຍັງຫາຢູ່ຫາກິນໄດ້ເອງ. ຂ້ອຍກໍໄປຫາຜັກຫວານກໍຄ່ອຍໄດ້ກໍຫຼາຍ ເຈົ້າກໍບໍ່ເຫັນມາ. ໂອ້ຍ ກໍ ຈົ່ມ ມີຜັກຫວານອີກ? ມີໃນໃບ. ດົກບໍ່ຜັກຫວານ? ໂດຍ. ຢູ່ທາງໃດຜັກຫວານນີ້? ໂອ້ຍ ມັນເຫິງແລ້ວ ຂ້ອຍໄປຫານຳດົງນຳປ່າ. ຕົ້ນຜັກຫວານມີບໍ່ຕົ້ນມັນ? ມີ ຂ້ອຍປູກກະ ຕາຍເບິດ ສາມ ກົກ ຕາຍເບິດ. ໂດຍ. ເຈົ້າຕ້ອງບ້າງຂຸມໃຫຍ່ໆ ເອົາໃຫ້ດິນມັນຕິດ ຫົດນ້ຳກ່ອນຈັ່ງເອົາມາ. ໂດຍ. ເຈົ້າຫົດນ້ຳໃຫ້ມັນປຽກນ້ຳ ແລ້ວກໍຈັ່ງຂຸດລ້ອມເອົາ. ໂດຍ. ລ້ອມຕົ້ນມັນບໍ່ໃຫ້ຮາກມັນຕາຍເນາະ ວິທີເອົາຫາ ຍັງມີຢູ່ບໍ່? ມີ. ຕົ້ນຜັກຫວານໃດ? ໂດຍ. ໂອ້ ຕົ້ນໃຫຍ່ບໍ່? ບໍ່ ສ່ຳນີ້. ຢ່າໄປຫາຂຸດ ຢ່າໄປຫາສັບມັນແມ່ນ ເຈົ້າເອົາມາຜິດວິທີມັນກໍຕາຍແຫຼະ ເອົາມາປູກ. ອັນນີ້ກໍເຄີຍປູກກໍສາມກົກ. ມັນຕາຍເບິດແລ້ວ ຂ້ອຍເຫັນແມ່ນບໍ່? ແມ່ນແລ້ວ. ໂອ້. ຂ້ອຍກໍຢາກໄດ້ ກໍຄ່ອຍປູກ. ມັນບໍ່ໄດ້ ຈະຕ້ອງຫົດນ້ຳໃຫ້ດິນມັນຊຸ່ມ ຫຼືລໍແລ້ວຈັ່ງໄປຫາບ້າງ ບ້າງເປັນບັກໃຫຍ່ສ່ຳກະຖັງນີ້ ເອົາສົບໃສ່ກະຖັງຄຸເຂົ້າມາໂລດ ໃຫ້ມັນປຽກໆ ນ້ຳມັນຈັ່ງບໍ່ຕາຍ. ອັນນີ້ດິນມັນແຫ້ງ ມັນກໍຕາຍແຫຼະ. ເນາະ ພີ່ນ້ອງເອີຍ. ຊອຍ. ຮະ ເປັນຫຍັງ? ຊິເວົ້າແບບອັນນີ້ ເຂົາບໍ່ມີເງິນຊອຍ. ຊອຍຫຍັງ? ຊອຍໄດ້ແລ້ວບັກພິກ. ໂອ້ ເຂົາມາຂາຍບັກພິກ. ໂດຍ. ຂ້ອຍຊື້ແຕ່ເຫິງນີ້ ຊື້ເງິນແມ່ຕູ້ ຂ້ອຍຊື້ໂລໜຶ່ງ. ອໍ. ຊື້ເສັ້ນໄໝສາມຜືນ ລູກຂ້ອຍມັນຢາກໄດ້. ຊື້ເສັ້ນໄໝ? ໂດຍ. ເງິນທີ່ແມ່ຕູ້ເອົາໃຫ້ຕະກີ້ໃດ? ໂດຍ. ຊື້ເສັ້ນໄໝ? ຊື້ເສັ້ນໄໝ ລູກຄືກົກນີ້ ຜູ້ກາງມັນຢາກໄດ້. ຢາກໄດ້ເຮັດຫຍັງເສັ້ນໄໝ? ມາຕຳ. ເອົາ ໄປ ມາຂຶ້ນສະເບິ່ງ ແມ່ຕູ້ຢາກເບິ່ງ. ບໍ່ແມ່ນຕູ້ ບໍ່ແມ່ນແມ່ຕູ້ຢາກເບິ່ງ ຂ້ອຍຖາມວ່າເຈົ້າໄປຊື້ເສັ້ນໄໝບໍ່? ໂດຍ. ແລະຊິເອົາມາເຮັດຫຍັງເສັ້ນໄໝອະ ຖາມກ່ອນ. ຢາກໄດ້. ຢາກໄດ້? ໂດຍ. ເອົາມາຊື່ໆນີ້ບໍ່ ຫຼືຊິເອົາມາຕຳ? ຊິມາຕຳຫູບບໍ່? ໂດຍ. ເສັ້ນໄໝຫັ້ນນະ? ໂດຍ. ໂອ້ ຊິເອົາເສັ້ນໄໝມາຕຳຫູບ? ໂດຍ. ໂອ້ ກໍເວົ້າວ່າຊັ້ນລະວ່າ ມັນຢາກໄດ້ເສັ້ນໄໝ ຄິດວ່າຊິເອົາມາຄ້ອງຄໍຊື່ດອກ ຕ້ອງເອົາມາຕຳຫູບລະວ່າ. ເອົາມາຕຳເປັນສິ້ນບໍ່ ຫຼືເສື້ອ? ຂ້ອຍຊື້ສິ້ນໄໝ. ຮະ? ເງິນແມ່ຕູ້ໃຫ້ຂ້ອຍ ຂ້ອຍຊື້ສິ້ນໄໝ. ໂອ້ ໂອ້ ຟັງຕັ້ງນານພີ່ນ້ອງ ຊື້ສິ້ນໄໝ. ໂດຍ. ຄືວ່າຊື້ເສັ້ນໄໝ ໂອ້ ຕາຍແລ້ວ. ອັນນີ້ກໍຟັງບໍ່ເຂົ້າໃຈ ສິ້ນໄໝ. ແຕ່ວ່າເສັ້ນໄໝແລ້ວແມ່ນສິ້ນໄໝ. ໂອ້ ຊື້ສິ້ນໄໝ. ໂດຍ. ເຮົາຄິດວ່າຊື້ເສັ້ນໄໝຊິມາຕຳຫູບ ບໍ່ແມ່ນເນາະ. ບໍ່. ແລ້ວຄົນລະເລື່ອງເລີຍ. ຄົນ ສິ້ນໄໝເນາະ. ໂອ້ ລູກເຈົ້າມັນຊື້ສິ້ນໄໝ. ໂດຍ. ຊື້ຈັກຜືນແຫຼະ? ສາມຜືນ. ແພງບໍ່ສິ້ນໄໝ? 150,000. ມັນກໍບໍ່ແພງແທ້ເນາະ ສິ້ນໄໝເນາະ. ໂດຍ. ນຸ່ງໄປບຸນໄປທານນີ້ບໍ່? ໂດຍ. ໄປງານດົງງານດອງຍາມນີ້ເນາະ. ໄປຍາມສົງການ. ໄປຍາມສົງການ. ໂດຍ. ນຸ່ງສິ້ນໄໝໄປເນາະ. ໂດຍ. ເຂົ້າວັດບໍ່? ໂດຍ. ໄປຫາ ຂ້ອຍກໍເຄີຍໄປວັດ ວັດຕັງຫວາຍ ບ້ານຕັງຫວາຍ ບ້ານຈຸກຊຸມ. ເຄີຍໄປຢູ່. ເຄີຍໄປ. ໂອ້. ຂ້ອຍເຄີຍໄປທຸກປີ. ນະ ດີແລ້ວ ຮູ້ຈັກໄປວັດໄປວາເນາະ. ໂດຍ. ເອົ້າ ຊື້ ຂ້ອຍຊື້ອັນນີ້ສອງໜ່ວຍ. ອໍ ເຈົ້າຊື້ອັນນັ້ນມາໄວ້ອີກ. ໂດຍ. ຊື້ເຄື່ອງເຮືອນໄວ້ເນາະ ມີເງິນກະເນາະ. ດີ ດີ. ຊື້ສິ້ນອັນນີ້ກະໂລໜຶ່ງ 280,000. ຕ້ອງຊື້ໂລໜຶ່ງ. ໂດຍ. ແມ່ນແຫຼະ ໃນຍາມທີ່ມີເງິນເຮົາຈັກຊື້ຂອງມາໄວ້ກະດີຄືກັນເດີ. ໂດຍ. ສະແດງວ່າບໍ່ໄດ້ຊື້ຫຼິ້ນເນາະ. ບໍ່ໄດ້ ຂ້ອຍບໍ່ໄດ້ຊື້ຫຼິ້ນ. ຂ້ອຍຊື້ກະຂ້ອຍຢາກໄດ້ເບິ່ງ ເຄື່ອງສຳຄັນຂ້ອຍມັນຊື້. ໂອ້ ເຄື່ອງສຳຄັນ. ໂດຍ. ເຄື່ອງໃຊ້ຂອງສອຍໃນເຮືອນນີ້ເນາະ. ໂດຍ. ໂອ້ ໂດຍ ໂດຍ ໂດຍ. ມີຄົນກັບໄປເລາະຂາຍຢູ່ບ້ານ ຂ້ອຍມາຊື້ ລູກຂ້ອຍມັນຢາກກິນ ແລ້ວຂ້ອຍມາຊື້ໃຫ້. ໂອ້ ເຄື່ອງເລາະຂາຍນີ້ເຂົາບໍ່ຊື້. ບໍ່. ຂ້ອຍຊື້ມັນສຳຄັນ ຂ້ອຍຢ້ານແມ່ຕູ້ໃຫ້ ເງິນແມ່ຕູ້ໃຫ້ ຂ້ອຍມັນຢ້ານ. ອໍ ເພິ່ນເຮັດບຸນແລ້ວ. ໂດຍ. ແລ້ວແຕ່ເຈົ້າຢາກຊື້ ຊື້ແນວສຳຄັນຫັ້ນແຫຼະດີ. ໂດຍ. ເນາະ ຍາມລູກເຕົ້າຢາກກິນຂະໜົມກະແບ່ງອອກ ນານໆທີຈັ່ງກິນ ແມ່ນຊິກິນຄູ່ມື້ເນາະ. ໂດຍ. ນັ້ນແຫຼະ. ເວລາງານດອງຂ້ອຍຊື້ໃຫ້ລູກຂະໜົມ. ມັນມີຈຳເປັນ. ຍັງຢູ່ບໍ່ເງິນ? ບໍ່ ໝົດແລ້ວ. ໝົດເລີຍ. ໝົດ ຂ້ອຍຊື້ມັນແພງ ຊື້ອັນນີ້. ຮະ? ຊື້ສິ້ນມັນແພງ. ອໍ ຊື້ເຄື່ອງເຮືອນເນາະ. ໂດຍ. ສິ້ນມັນແພງ ຊື້ໄວ້ ຮົ່ມແພປົກວ່າຊິເວົ້າ. ໂດຍ. ອໍ ເອົາ ດີແຫຼະເນາະ. ໂດຍ. ຂ້ອຍຄິດຮອດແມ່ຕູ້ ຄິດຮອດ. ຮະ? ເຄີຍເວົ້າຄິດຮອດແມ່ຕູ້ພໍ່ຕູ້. ໂອ້ ຄິດຮອດນະແມ່ຕູ້ ຊ່ວຍເຫຼືອຂ້ອຍມັນຫຼາຍຢ່າງ. ແມ່ນແລ້ວເນາະ. ເນາະ ບັດນີ້ກະມື້ອື່ນ ທາງເບິ່ງມື້ອື່ນຊ່າງເຂົາຊິມາເຮັດອັນນີ້ເດີ. ຊ່າງເຂົາຊິມາເຮັດໂຕນີ້ແລ້ວ ແລ້ວກະ ບໍ່ລະຊິໄປເບິ່ງເສົາເດີ. ໂດຍ. ເສົາເຮືອນເສົາຊານໃຫ້ເດີ. ໂດຍ. ເອົາ ພີ່ນ້ອງເອີຍ ດຽວບໍ່ລະຊິໄປສັ່ງເສົາກ່ອນເດີ. ໂດຍ. ແຕ່ວ່າຊິໄປສອບຖາມເພິ່ນເນາະ ແລ້ວກໍຊິໃຫ້ທຸກຄົນໄປເບິ່ງນຳກັນເນາະວ່າ ທາງເຮືອນຊ່າງເນາະ ບໍ່ລະຊິສັ່ງແລ້ວໃຫ້ເພິ່ນມາສົ່ງມື້ອື່ນເດີ. ໂດຍ. ເອົາ ໂອເຄເດີພີ່ນ້ອງເນາະ. ເນາະ ໂອເຄພີ່ນ້ອງ ທາງບໍ່ລະກະຊິໄປຕິດຕາມເບິ່ງເສົາກ່ອນພີ່ນ້ອງເອີຍເນາະ ແລ້ວກະຊິໄດ້ໄປເບິ່ງລາຄາ ແລ້ວກະເບິ່ງເສົາທີ່ເຮົາສັ່ງໄວ້ເນາະພີ່ນ້ອງ ວ່າຊິເປັນຈັ່ງໃດ. ເອົາ ໄປຕິດຕາມຢູ່ພຸ້ນແຫຼະ ຢູ່ເຮືອນເພິ່ນພຸ້ນແຫຼະພີ່ນ້ອງເອີຍ. ໂອເຄ ພີ່ນ້ອງເອີຍ ພໍຫຼັງອອກຈາກເຮືອນສາວລີກໍມາຮອດເຮືອນຊ່າງ. ສະບາຍດີຊ່າງ. ກໍພໍດີເຮົາຊິສັ່ງເສົາເນາະ ຄືວ່າເສົາທີ່ເຮົາສັ່ງກັນໄວ້ຕະກີ້ຫັ້ນແຫຼະເນາະ. ກໍພໍດີອັນຊິໄດ້ມາເບິ່ງເນາະ ມາເບິ່ງເສົາ ແລ້ວກະມື້ອື່ນຊິໃຫ້ເຈົ້າຂົນໄປໃຫ້ເນາະ. ແລ້ວກະຖ້າມີເສົາມີຫຍັງ ແລ້ວກະຊິສັ່ງອັນຄືຄ້າງມາ ເລີ່ມໄປເຮັດເລີຍກໍໄດ້ເດີ. ໄປ ໄປເບິ່ງເສົາໄປ. ໂອ້ ພຸ້ນເນາະເສົາ. ໂອ້ ນີ້ພີ່ນ້ອງ ເຮືອນຊ່າງນະ ຄົນຄືຫຼາຍແທ້ໃນເຮືອນ ເຮັດຫຍັງນະ? ຮະ ມາແຕ່ໃສ? ໂອ້ ອັນນີ້ເນາະ ເສົາ. ໂອ້ ງາມຢູ່ພີ່ນ້ອງເອີຍ. ໄມ້ຫຍັງນີ້ຫະ? ໄມ້ຈິກ. ໄມ້ຈິກເບິດເລີຍເນາະ. ໄມ້ຈິກ. ໂອເຄ ເກົ້າເສົາໄດ໋ນີ້. ໂອ້ ງາມພີ່ນ້ອງເອີຍ. ໂອເຄ ກໍພໍດີມື້ອື່ນໃຫ້ເຈົ້າອັນລາກໄປເດີ ລາກແກ່ໄປພີ່ນ້ອງເອີຍ. ນີ້ ງາມເນາະ ມັນບໍ່ຄົດເນາະ. ໂອເຄ ມີແຕ່ເສົາງາມພີ່ນ້ອງເອີຍ. ລາຄານີ້ຄືເຮົາເວົ້າກັນບໍ່? ຕົ້ນລະ 400,000 ເນາະ. 400,000 ກີບ. ອັນນີ້ທັງເບິດເນາະ ເບິ່ງເທົ່າໃດນີ້ຮະ? ເກົ້າເສົາ. ເກົ້າເສົາ. ສີ່ຫົກ. ເກົ້າສີ່. 3,600,000. 32 ເອີຍ 30 36 3,600,000. ໂອເຄ ດຽວມື້ອື່ນເນາະ ມື້ອື່ນຊິຈ່າຍຄ່າເສົາເດີ. ດຽວໄປເລີຍ ຈ່າຍເລີຍ. ພີ່ນ້ອງເອີຍ. ຮະ? ເອົາ ສະນັ້ນມີແຕ່ວ່າມື້ອື່ນເອົາໄປສົ່ງເດີຊ່າງເດີ. ຂອບໃຈຫຼາຍໆເດີເນາະ ພີ່ນ້ອງເອີຍ. ໂອເຄ ພີ່ນ້ອງເອີຍ ພໍໄດ້ເຫັນເສົາແລ້ວກໍເນາະ ມີແຕ່ວ່າໄດ້ຄຸຍກັບເພິ່ນຮຽບຮ້ອຍແລ້ວ ກໍມີແຕ່ວ່າຊິໄປໃຫ້ເພິ່ນໄປສົ່ງ ແລ້ວມື້ອື່ນກໍຈະມາຈ່າຍເງິນໃຫ້ເພິ່ນເນາະ ພີ່ນ້ອງເນາະ. ໂອເຄເນາະ ພີ່ນ້ອງເນາະ ຄລິບນີ້ກະຊິໄດ້ຂໍຕົວລ່ຳລາໄປກ່ອນ ພີ່ນ້ອງເອີຍເນາະ. ຊິໄດ້ຈົບລົງກ່ອນເນາະ ແຕ່ພຽງເທົ່ານີ້. ຝາກໄປຕິດຕາມຄລິບຕອນຕໍ່ໄປ ພີ່ນ້ອງເອີຍ. ໂອເຄ ບາຍບາຍ.